ພາຍຫຼັງກ່ຽວເຂົ້າແລ້ວໄດ້ສາມມື້ ຢູ່ງ່າຍກິນງ່າຍກໍໄດ້ກອງເຂົ້າ ເອີ້ນວ່າຫອບເຂົ້າມາກອງ. ກ່ອນອື່ນເຮົາກໍ ເອົາເລີຍ ເອົາສາຍເປມາວາງ. ຫຼັງຈາກນັ້ນເຮົາກໍຫອບເຂົ້າທີ່ເຂົາໄດ້ທ້ອນເປັນກອງໃຫຍ່ໄວ້ ເປໜຶ່ງກໍປະມານສາມສີ່ຫອບ ຫຼືວ່າເຂົ້າບໍ່ໜັກຫຼາຍ ເຮົາກໍເອົາໄດ້ຮອດຫ້າຫຼືຫົກຫອບ ມາກອງໆໃສ່. ທຳມະດາຊີວິດມັນກໍລຳບາກແຕ່ນີ້ລະເນາະພີ່ນ້ອງ ບໍ່ເຮັດກໍບໍ່ໄດ້ກິນ. ຫຼັງຈາກໄດ້ພໍ ເຮົາກໍເລີ່ມມັດເຊືອກ ດຶງເຊືອກມັດໃຫ້ມັນຄັດໆແໜ້ນໆ ກຽມພ້ອມ ເພື່ອຈະເປຂຶ້ນໄປໃສ່ກອງເນາະ. ເຮົາກໍໄປຍົກຂຶ້ນຫົວ. ໂອ້ ໜັກເດີພີ່ນ້ອງເອີຍ ພໍສົມຄວນ. ເອົານ້ຳຫຼັງ ໄປຂຶ້ນພູໄປ ຂຶ້ນໄປຫາກອງເຂົ້າ. ຂະໜາດອັດຄລິບແລ້ວກໍຍັງເຫື່ອອອກ. ໂອ້ ສະບາຍ ມີຄວາມສຸກ ສ່ຳເຮັດໄຮ່ລະພີ່ນ້ອງເອີຍ. ຢາກມາແຕງເລີຍກິນ ຢາກນ້ຳກິນ ຢາກເຂົ້າກິນ. ເອົາຫື່ນມາບໍ່ ຫື່ນມາບໍ່? ຝາກເດີພີ່ນ້ອງເອີຍ ຝາກກົດຕິດຕາມໃຫ້ແດ່ ຊ່ອງຢູທູບຢູ່ງ່າຍກິນງ່າຍ ຈະນຳເອົາວິຖີຊີວິດແບບຢູ່ງ່າຍກິນງ່າຍ ທັງລຳບາກທັງສຳບາຍ ມາໃຫ້ພໍ່ແມ່ພີ່ນ້ອງໄດ້ຊົມນຳກັນເນາະ. ສຳລັບວິຖີຊີວິດຂອງພໍ່ໂທນີຢູ່ງ່າຍກິນງ່າຍກັນແນວນີ້ລະພີ່ນ້ອງເອີຍ ເຮັດໄຮ່ເຮັດນາ ລ້ຽງໝູ ຢູ່ເຮືອນ ໃຊ້ຊີວິດແບບສະບາຍໆ ແຕ່ວ່າຮ່າງກາຍຄ່ອນຂ້າງຈະລຳບາກໜ້ອຍໜຶ່ງ. ແນວໃດກໍຢ່າ ຝາກກົດຕິດຕາມແດ່ເດີ ຝາກຊົມ ຝາກກົດໄລກົດແຊຄລິບວິດີໂອຊ່ວຍແດ່ເນາະ. ຕອນພິມ ພິມມາ ອີເພງເອົາເຂົ້າແລ້ວຈະບໍ່ມາແທ້ ມາວັນຈະມາບໍ່ ຄູ່ມາເມີນ ຄູ່ຢູ່ມາ ເຮົາບໍ່ໄດ້ນັ້ນນະ ຈະໄດ້ເຫັນໄປຢູ່ ພໍ່ບໍ່ບາດນີ້ມາເກເນາະ. ຫຼັງຈາກເປມາຮອດກອງ ເຮົາກໍຂຶ້ນຄັນໄດໄປ ຂຶ້ນໄປ ແລ້ວກໍທຶນໃສ່ ເອົ້າ ຫຼັງຈາກນັ້ນເຮົາກໍຄ່ອຍແຈກຢາຍ ຈັດໃຫ້ມັນເປັນລະບຽບຮຽບຮ້ອຍ.